ສະບາຍດີພີ່ນ້ອງ, ມື້ນີ້ມາເວົ້າກ່ຽວກັບລົດຖັງຄືເກົ່າເນາະ, ລົດຖັງທີ່ພ່າຍແພ້ໃຫ້ກັບທາເຄລຸເນາະ ຈາກປະເທດຍີ່ປຸ່ນ ທີ່ໄດ້ໄປຊົກຢູ່ຍີ່ປຸ່ນ ໄດ້ພ່າຍແພ້ໃຫ້ກັບທາເຄລຸເນາະ ທີ່ເປັນກະແສໃນປັດຈຸບັນນີ້ເນາະ. ຫຼາຍຄົນກະໄປຕຳໜິລົດຖັງເນາະ, ຫຼາຍຄົນກະຊື່ນຊົມທາເຄລຸ, ຫຼາຍຄົນກະຊື່ນຊົມລົດຖັງເນາະ, ໂດຍສະເພາະແມ່ນຄົນໄທເນາະ, ບາງຄົນກະໄປຊ້ຳເຕີມເຂົາເນາະ, ບາງຄົນກະໃຫ້ກຳລັງໃຈລົດຖັງນະ. ບ່າວວິດຊິມາເວົ້າເນາະ ໃນຄວາມຄິດຂອງບ່າວວິດເນາະ ທີ່ລ່າສຸດເພິ່ນກະລົດຖັງອອກມາເວົ້າແຫຼະ, ລົດຖັງອອກມາຍອມຮັບຄວາມຈິງເນາະ ຫຼືວ່າບໍ່ມີຄວາມພ້ອມ ເວົ້າງ່າຍໆນະ ວ່າລົດຖັງມັນບໍ່ມີຄວາມພ້ອມເນາະ, ມີຄວາມພ້ອມແຄ່ 1% ທີ່ລົດຖັງເຈົ້າຕົວອອກມາປະກາດ ອອກມາເວົ້າເນາະ ໃຫ້ກັບຂ່າວຫຼາຍໆຊ່ອງເນາະ. ແລ້ວກະ ເພາະວ່າມັນມີກະແສດຣາມາທີ່ເກີດຂຶ້ນກ່ອນຊົກເນາະ ລາຍການວັນທີ່ຊາມູໄຣປະເທດຍີ່ປຸ່ນ, ມັນມີກະແສດຣາມາຂອງລົດຖັງນະມາແຮງ ຍ້ອນວ່າທາງວັນແຊມປຽນຊິບນີ້ເນາະ ໄດ້ຖືກຟ້ອງເນາະ ຟ້ອງລົດຖັງ ໄດ້ຟ້ອງລົດຖັງເນາະ, ລົດຖັງເປັນຄົນຖືກຟ້ອງ ແລ້ວກະມີການເຂົ້າໃຈກັນຜິດຄາດເຄື່ອນເນາະ, ໂດຍສະເພາະແມ່ນລົດຖັງເຂົ້າໃຈຜິດຄືກັນເນາະ. ລ່າສຸດເຂົາກະ ຕອນນັ້ນເຂົາມີບັນຫາໃຫຍ່ເນາະ, ບັນຫາເຮັດໃຫ້ມີຜົນກະທົບທາງຈິດໃຈລົດຖັງ, ເຮັດໃຫ້ລົດຖັງນີ້ບໍ່ມີກຳລັງໃຈໃນການຊ້ອມ. ແມ້ວ່າຊ້ອມມັນກະມີຜົນກະທົບທາງຈິດໃຈແນ່ນອນ, ເພາະວ່າຖືກຟ້ອງໄປຫຼາຍຮ້ອຍລ້ານພີ່ນ້ອງເນາະ. ມັນກະເຮັດໃຫ້ສະພາບຈິດໃຈຂອງລົດຖັງມັນກະບໍ່ໂອເຄ, ມັນກະບໍ່ເຕັມຮ້ອຍ ວ່າງ່າຍເນາະ. ມັນກະອາດຈະມີບາດແຜໃນໃຈ ວ່າງ່າຍໆ ເພາະວ່າມີການຖືກຟ້ອງລະດັບ 500-600 ລ້ານເນາະພີ່ນ້ອງເນາະ. ມັນກະບໍ່ແມ່ນເງິນ ມັນກະ 20 ລ້ານຫຼຽນບໍ ມັນກະເຮັດໃຫ້ຫຼາຍຄົນກະວິຕົກກັງວົນແຫຼະ ໂດຍສະເພາະແມ່ນລົດຖັງເນາະ. ແຕ່ເຈົ້າຕົວມັນກະ ກ່ອນຊິໄປຊົກຫັ້ນກະຍັງໃຫ້ສຳພາດຢູ່ເນາະວ່າ ໂອເຄ ໂອເຄເນາະ. ແຕ່ວ່າໃນການພ່າຍແພ້ຄັ້ງນີ້ ລົດຖັງກະຍອມຮັບເນາະ ມີພຽງແຄ່ 1% ທີ່ມີແຮງທີ່ຈະຕໍ່ສູ້ກັບທາເຄລຸເນາະ. ໃນການລົດຖັງໄປຕ່ອຍຄັ້ງນີ້ ມັນກະມີຂໍ້ຜິດພາດຫຼາຍຢ່າງຫັ້ນແຫຼະພີ່ນ້ອງເນາະ. ແລ້ວກະບັນຫາຫຼັກໆກະຄືໂຕນີ້ແຫຼະພີ່ນ້ອງ, ມັນມີບັນຫາກ່ອນໜ້ານີ້ ກ່ອນທີ່ຈະຂຶ້ນຊົກນີ້ນະ, ບໍ່ວ່າຈະໃຜລະ ມັນມີບັນຫາທາງດ້ານຈິດໃຈເນາະ ເຮັດໃຫ້ຊ້ອມ ແມ້ວ່າຊ້ອມລົດຖັງນີ້ ເຈົ້າຕົວກະອອກມາບອກຫັ້ນແຫຼະວ່າ ຊ້ອມທຸກວັນເນາະ ບໍ່ມີວັນໃດທີ່ບໍ່ຊ້ອມ. ໃນເມື່ອທຸກຄົນຢາກເຫັນລົດຖັງຊ້ອມ ລົດຖັງກໍຈະໂພສຄລິບໃຫ້ພີ່ນ້ອງເຮົາໄດ້ເບິ່ງ, ຫຼາຍໆຄົນກໍຄອມເມັນເຂົ້າມາ ໂອເຄເນາະ ຢາກເບິ່ງລົດຖັງຊ້ອມນະ, ເພາະວ່າລົດຖັງກະໂພສໃຫ້ FC ຫຼືວ່າຄົນທີ່ບໍ່ແມ່ນ FC ລົດຖັງເນາະ ໄປບອກລົດຖັງຫັ້ນນະວ່າ ໄປເຕະບານດີກວ່າ ເຕະຟຸດບອນດີກວ່ານະ, ເລີຍເຮັດໃຫ້ລົດຖັງນັ້ນບໍ່ມີຄວາມເປັນມວຍ ບໍ່ມີຄວາມເປັນມືອາຊີບໃນດ້ານຕີມວຍນະ ຊົກມວຍນະ, ແລະເຮັດໃຫ້ຫຼາຍຄົນນີ້ໄປບອກວ່າຊ້ອມໜັກໆແດ່, ລົດຖັງກໍເລີຍໂພສຄລິບເນາະ ໃນການຊ້ອມຂອງເຈົ້າຕົວ ມາເຜີຍແຜ່ໃຫ້ພີ່ນ້ອງເຮົາໄດ້ເບິ່ງນຳກັນ FC ມາເບິ່ງນຳກັນວ່າເຈົ້າຕົວນະຊ້ອມທຸກວັນເນາະ, ແມ້ວ່າຊ້ອມເປັນເວລາຫຼາຍເດືອນກໍຢ່າ ແຕ່ມັນກໍມີ ແມ້ວ່າຮ່າງກາຍແຂງແຮງປານໃດກໍ ມັນກໍສູ້ສະພາບຈິດໃຈເຮົາບໍ່ໄດ້ລະພີ່ນ້ອງເນາະ, ມັນກໍເຮັດໃຫ້ສະພາບຈິດໃຈມັນບໍ່ໂອເຄ, ເວລາເຮົາໄປຂຶ້ນຊົກ ມັນກໍ ແລ້ວກໍມີຜົນກະທົບ ມີຜົນກົດດັນ ມີຄວາມກົດດັນໃນຫຼາຍຢ່າງເລີຍ, ແມ້ວ່າຄ່າໂຕຫຼາຍລ້ານບາດກໍຢ່າເນາະ, ແຕ່ໃນໄຟນີ້ລົດຖັງນີ້ກໍອາດຈະໄດ້ຄ່າໂຕ 20 ກວ່າລ້ານພີ່ນ້ອງ, ໃນຄ່າໂຕ 20 ກວ່າລ້ານເນາະ ໃນການຊົກຄັ້ງນີ້ນະ, ແຕ່ມີການພ່າຍແພ້ໄປ ບໍ່ຮູ້ວ່າໄດ້ຄ່າໂຕເທົ່າໃດ, ກໍອາດຈະເປັນຄ່າໂຕເທົ່າເດີມເນາະພີ່ນ້ອງ, ຄ່າໂຕລົດຖັງອາດຈະໄດ້ 10 ອັບຂຶ້ນໄປເນາະ 5 ເຖິງ 20 ກວ່າລ້ານເນາະ ໃນການໄປຊົກຄັ້ງນີ້ຂອງລົດຖັງ. ໃນເມື່ອຊົກເສັດແລ້ວ ກໍເຮັດໃຫ້ບອສຊາຕີເນາະ ເຈົ້າຂອງລາຍການວັນແຊມປຽນຊິບ ຫຼືວ່າວັນລຸມພິນີເນາະ ເຮັດໃຫ້ມີອາການຄຽດ ຫຼືວ່າສີໜ້າບົ່ງບອກທາງສີໜ້າແວວຕາເນາະ ໃນການ ເພາະວ່າມັນເປັນມວຍການຕະຫຼາດໃນປັດຈຸບັນນີ້ເນາະ ເປັນການຕະຫຼາດ ໃນການລົດຖັງແພ້ ອາດຈະ ລາຍການວັນອາດຈະແພ້ໄປນຳຫັ້ນນະ ເພາະວ່າມັນເປັນມວຍການຕະຫຼາດ ອາດຈະເປັນລົດຖັງນີ້ ອາດຈະເປັນຫົວໃຈຫຼັກຂອງວັນລຸມພິນີ ວັນແຊມປຽນຊິບກໍວ່າໄດ້ພີ່ນ້ອງ ເພາະວ່າລາຍໄດ້ຂອງບອສຊາຕີມັນກະຂຶ້ນກັບລົດຖັງເນາະ ລົດຖັງໄປຊົກເນາະ ມັນການຕະຫຼາດມັນ ຄົນໂລງລັງທົ່ວໂລກຮູ້ຈັກກັບລົດຖັງນະ ເຂົາກໍອາດຈະໄດ້ຂາຍການຕະຫຼາດດີເນາະ ໃນການເມື່ອລົດຖັງແພ້ ຊິຫາຄົນໃໝ່ມາແທນລົດຖັງລະມັນຍາກເດ້ພີ່ນ້ອງ ໃນການຊິໄປຫາມາແທນລົດຖັງອຶດທົນຈັ່ງຊີ້ນະ ມີເປັນຊຸບເປີສະຕາລະດັບໂລກຈັ່ງຊີ້ນະ ມັນກໍອາດຈະຍາກແດ່ ກໍຊິຫາຄົນໄດ້ໃຊ້ເວລາຫຼາຍ ໃນເມື່ອທາເຄລຸ ເຊກາວາ ຊະນະເນາະ ໃນການໄປຊົກຊາມູໄຣ ໄດ້ຊະນະຢູ່ບ້ານຕົວເອງເນາະ ກໍຄວ້າແຊ້ມໄປເນາະ ແຊ້ມສະເພາະການ ໃນເມື່ອເຈົ້າຕົວປະກາດບອກວ່າຈະແຂນນວມເນາະ ບໍ່ຮູ້ວ່າທາເຄລຸ ເຊກາວານີ້ຈະໄປປະກົບກັບທາງດ້ານຊຸບເປີເລັກຫຼືບໍ່ເນາະ ອັນນີ້ກໍຍັງບໍ່ຮູ້ ບອຍກໍຍັງບໍ່ຮູ້ເນາະ ໃຜຮູ້ກໍຄອມເມັນບອກອີກເນາະ ວ່າເຈົ້າຕົວໄດ້ແຊ້ມສະເພາະການໄປ ຈະໄປເຈີກັບຊຸບເປີເລັກບໍ່ ຈະເປັນແຊ້ມຕົວຈິງນະພີ່ນ້ອງເນາະ ກໍບໍ່ຮູ້ວ່າເຂົາຊິໄປເຈີກັນບໍ່ໃນທາເຄລຸນີ້ເນາະ ເພາະວ່າທາເຄລຸອາດຈະແຂນນວມກ່ອນ ຫຼືວ່າແນວໃດ ຫຼືວ່າອາດຈະເປັນແຊ້ມກໍຍັງຄືເກົ່າບໍ່ ຫຼືວ່າຊິປະກົບຈັ່ງໃດມາຈັ່ງໃດນະເນາະ ກໍຖ້າລຸ້ນກັນຕໍ່ໄປພີ່ນ້ອງວ່າຊິເປັນແບບໃດ. ບອສຊາຕີຍັງບອກອີກວ່າ ຖ້າລົດຖັງເນາະ ຖ້າລົດຖັງຝຶກໃຫ້ມັນໜັກກວ່ານີ້ ບໍ່ຕ້ອງຫຼິ້ນໂຊຊຽວເຍອະເນາະ ຕັ້ງໃຈຊອກມວຍ ຊົກມວຍນີ້ ກໍອາດຈະເປັນກັບມາເປັນແຊ້ມອີກຄັ້ງໜຶ່ງ. ບອສຊາຕີກໍໃຫ້ກຳລັງໃຈລົດຖັງເນາະ ພີ່ນ້ອງເນາະ ໃຫ້ລົດຖັງໃຫ້ກັບມາຊ້ອມຄືເກົ່າ ອາດຈະເປັນຊຸບເປີສະຕາໃນອະນາຄົດອີກຄັ້ງໜຶ່ງກໍວ່າໄດ້ພີ່ນ້ອງ. ບອສຊາຕີໄດ້ກ່າວໄວ້ແນວນີ້ເນາະ ຫຼັງຈາກການຊົກເສັດມວຍທີ່ຊາມູໄຣ ກໍຊິປະມານນີ້ເນາະ ລົດຖັງອອກມາຍອມຮັບ ມີພຽງແຄ່ 1% ໃນການທີ່ມີແຮງສູ້ກັບທາເຄລຸເນາະ ໃນທາເຄລຸກໍຝຶກຊ້ອມມາຫຼາຍເດືອນ ທາເຄລຸກໍອາດຈະມີຄວາມໃນໃຈໃນເມື່ອກ່ອນທີ່ລົດຖັງຊົກໄປໂດນນັບໂດນນັອກເນາະ ກໍຄືໄດ້ນັອກເລີຍເນາະ ແພ້ນັອກ ວ່າງ່າຍໆຊະ ຖືກໝັດລົດຖັງເນາະ ໃນເມື່ອກ່ອນ ທາເຄລຸອາດຈະມີຂ້ອງຄາໃຈ ຕອນນີ້ກໍອາດຈະເສັດສິ້ນໃນຄວາມຂ້ອງຄາໃຈນັ້ນ ຖ້າວ່າທາເຄລຸກໍໄດ້ຊະນະໄປ ແຖມໄດ້ແຊ້ມໄປພ້ອມອີກ ໃນຄັ້ງນີ້ກໍເຮັດໃຫ້ເຈົ້າຕົວດີໃຈແຮງເນາະ ຖືວ່າສຸດຍອດ ກໍເປັນກຳລັງໃຈໃຫ້ລົດຖັງເນາະ ຄລິບນີ້ກໍເປັນກຳລັງໃຈໃຫ້ລົດຖັງຂອງເຮົາກັບມາຊ້ອມມາຟິດອີກຄືເກົ່າ ທາງດ້ານຈິດໃຈອາດຈະໃຊ້ເວລາເຂົ້າໄປເນາະ ທາງດ້ານຈິດໃຈຕໍ່ໄປອາດຈະກ້າວຂຶ້ນສູ່ແຊ້ມໂລກອີກຄັ້ງໜຶ່ງ ໃນເມື່ອລົດຖັງ ເພາະວ່າລົດຖັງກໍອາຍຸຍັງນ້ອຍຢູ່ເນາະ ມີຄວາມເປັນໄປໄດ້ສູງທີ່ຈະໄດ້ແຊ້ມກັບຄືນມາ ກໍເປັນກຳລັງໃຈໃຫ້ລົດຖັງຕະຫຼອດການ. ບອຍກໍເປັນຄົນໜຶ່ງເນາະທີ່ເປັນ FC ລົດຖັງ ທີ່ເວລາຄົນໄທໄປຊົກກັບຊາວຕ່າງຊາດ ບອຍກໍອາດຈະເຊຍຄົນໄທສ່ວນຫຼາຍເນາະ ເຊຍນັກຊົກໄທທີ່ໄປຊົກກັບຊາວຕ່າງຊາດເນາະ ກໍເປັນກຳລັງໃຈໃຫ້ລົດຖັງ ຈິດເມືອງນົນຂອງເຮົາກັບມາເປັນແຊ້ມອີກຄັ້ງໜຶ່ງເນາະພີ່ນ້ອງ. ໃຜມີຄວາມຄິດຄວາມເຫັນແນວໃດກໍຄອມເມັນໄດ້ນະພີ່ນ້ອງ ຜິດພາດປະການໃດ ບອຍຂໍໂທດຂໍອະໄພພີ່ນ້ອງ ພົບກັນຄລິບໜ້າພີ່ນ້ອງ ສະບາຍດີ.